ບົດທີ 10 ພາລະກິດປົກປັກຮັກສາ ແລະ ກໍ່ສ້າງປະເທດຊາດ ແຕ່ປີ ຄ.ສ. 1986 ຫາປັດຈຸບັນ, ເຊິ່ງເປັນໄລຍະແຫ່ງການປ່ຽນແປງໃໝ່ທີ່ສຳຄັນຂອງ ສປປ ລາວ. ເນື້ອໃນສຳຄັນສາມາດສະຫຼຸບໄດ້ດັ່ງນີ້: ໜຶ່ງ, ສະພາບການ ແລະ ຈຸດພິເສດຂອງລາວໃນຊ່ວງທ້າຍຊຸມປີ 1980. ສະພາບການໂລກ, ລະບົບສັງຄົມນິຍົມໃນສະຫະພາບໂຊວຽດ ແລະ ເອີຣົບຕາເວັນອອກ ປະສົບກັບວິກິດການ ແລະ ລົ້ມສະຫຼາຍ, ເຮັດໃຫ້ການພົວພັນສາກົນປ່ຽນຈາກການປະເຊີນໜ້າມາເປັນການຮ່ວມມື. ສິ່ງເຫຼົ່ານີ້ໄດ້ສົ່ງຜົນກະທົບໂດຍກົງຕໍ່ລາວ ທີ່ຕ້ອງປັບຕົວເພື່ອຄວາມຢູ່ລອດ ແລະ ການພັດທະນາ. ການປ່ຽນແປງໃໝ່, ຈິນຕະນາການໃໝ່. ກອງປະຊຸມໃຫຍ່ຄັ້ງທີ 4 ຂອງພັກ ເດືອນພະຈິກ 1986 ໄດ້ວາງແນວທາງປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການ, ຈິນຕະນາການໃໝ່, ໂດຍຫັນປ່ຽນຈາກລະບົບເສດຖະກິດແບບເກົ່າ, ລວມສູນ, ຄຸ້ມຄອງດ້ວຍລະບຽບການບໍລິຫານ, ໄປສູ່ລະບົບເສດຖະກິດສິນຄ້າ ແລະ ກົນໄກຕະຫຼາດ. ແນວທາງການປະຕິບັດ ແລະ ການປັບປຸງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ການປັບປຸງແນວທາງ, ພັກ ແລະ ລັດຖະບານໄດ້ປັບປຸງຍຸດທະສາດປ້ອງກັນຊາດ, ໂດຍຫັນລົງກໍ່ສ້າງຮາກຖານການເມືອງ ແລະ ຖືເອົາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນພາລະກິດຂອງທົ່ວປວງຊົນ. ເຫດການບໍ່ແກນ ໃນໄລຍະປີ 1987 ຫາ 1988 ໄດ້ເກີດກໍລະນີຂັດແຍ່ງຊາຍແດນລາວ-ໄທ ຢູ່ບໍລິເວນບໍ່ແກນ ເມືອງແກ່ນທ້າວ ແຂວງໄຊຍະບູລີ. ກອງທັບ ແລະ ປະຊາຊົນລາວໄດ້ຕໍ່ສູ້ປົກປັກຮັກສາອະທິປະໄຕຢ່າງອາດຫານ, ຈົນນຳໄປສູ່ການເຈລະຈາຢຸດຍິງ ແລະ ແກ້ໄຂບັນຫາດ້ວຍສັນຕິວິທີ. ການພັດທະນາເສດຖະກິດສັງຄົມແຕ່ປີ 1986 ຫາປັດຈຸບັນ. ໂຄງປະກອບເສດຖະກິດ ປ່ຽນຈາກເສດຖະກິດທຳມະຊາດໄປສູ່ເສດຖະກິດສິນຄ້າ, ໂດຍປະກອບມີຫ້າພາກສ່ວນເສດຖະກິດ ຄື ພາກສ່ວນເສດຖະກິດຂອງລັດ, ລວມໝູ່, ເອກະເຂດ, ນາຍທຶນເອກະຊົນ ແລະ ນາຍທຶນແຫ່ງລັດ. ກະສິກຳ, ສຸມໃສ່ການຜະລິດສະບຽງອາຫານ ແລະ ການຍຸຕິການຖາງປ່າເຮັດໄຮ່. ຜົນຜະລິດເຂົ້າເພີ່ມຂຶ້ນຢ່າງຕໍ່ເນື່ອງ, ປີ 1999 ຜະລິດເຂົ້າໄດ້ຫຼາຍກວ່າ 2 ລ້ານໂຕນ. ອຸດສາຫະກຳ ໄດ້ມີການຂະຫຍາຍຕົວຢ່າງໄວວາ, ໂດຍສະເພາະແມ່ນອຸດສາຫະກຳພະລັງງານໄຟຟ້າ, ເຂື່ອນໄຟຟ້ານ້ຳງື່ມ, ເຂື່ອນນ້ຳເທີນຫີນບູນ, ຫ້ວຍເລາະ, ອຸດສາຫະກຳປຸງແຕ່ງ ແລະ ການຂຸດຄົ້ນບໍ່ແຮ່. ຄົມມະນາຄົມ ມີການກໍ່ສ້າງເສັ້ນທາງ ແລະ ຂົວຢ່າງຫຼວງຫຼາຍ, ເຊັ່ນ ຂົວມິດຕະພາບລາວ-ໄທແຫ່ງທີ 1 ວຽງຈັນ-ໜອງຄາຍ ແລະ ແຫ່ງທີ 2 ສະຫວັນນະເຂດ-ມຸກດາຫານ. ການພົວພັນກັບຕ່າງປະເທດ, ນະໂຍບາຍ ປະຕິບັດແນວທາງການຕ່າງປະເທດສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືໂດຍບໍ່ຈຳແນກລະບອບການເມືອງ ແລະ ສັງຄົມ. ການເຂົ້າຮ່ວມອາຊຽນ, ສປປ ລາວ ໄດ້ເຂົ້າເປັນສະມາຊິກຂອງສະມາຄົມປະຊາຊາດອາຊີຕາເວັນອອກສຽງໃຕ້ ຫຼື ອາຊຽນ ຢ່າງເປັນທາງການ ໃນວັນທີ 23 ກໍລະກົດ 1997 ເຊິ່ງເປັນຂີດໝາຍປະຫວັດຕິສາດສຳຄັນໃນການເຊື່ອມໂຍງກັບພູມິພາກ ແລະ ສາກົນ. ສະຫຼຸບ, ບົດຮຽນນີ້ສະແດງໃຫ້ເຫັນເຖິງຄວາມສຳເລັດຂອງແນວທາງການປ່ຽນແປງໃໝ່ຂອງພັກ ທີ່ເຮັດໃຫ້ ສປປ ລາວ ຫຼຸດພົ້ນຈາກວິກິດການ, ເສດຖະກິດມີການຂະຫຍາຍຕົວ, ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ ແລະ ບົດບາດຂອງລາວໃນເວທີສາກົນສູງຂຶ້ນ.